ຮາໂຫຼເຈົ້າ ສະບາຍດີເນາະ. ມື້ນີ້ຊິມາແນະນຳວິທີການເພີ່ມແປ້ນພິມພາສາລາວເນາະ ເພາະວ່າມັນບໍ່ມີມາໃຫ້ກັບໂທລະສັບ Android ຊຶ່ງບາງຮ້ານຖ້າຊື້ມາແລ້ວ ບາງທີເຂົາກໍຕັ້ງມາໃຫ້ເຮົາພ້ອມ ແຕ່ບາງທີເຂົາກໍບໍ່ຕັ້ງມາໃຫ້ເນາະ. ມື້ນີ້ຊິມາແນະນຳໃຫ້ສຳລັບຄົນທີ່ຍັງບໍ່ທັນມີຫັ້ນນະ ດີກວ່າໄປຮ້ານແລ້ວກໍເສຍເງິນໃຫ້ເຂົາ ເພາະວ່າເຂົາກໍຮ້ອງເອົາຕາມໃຈເນາະ. ກ່ອນອື່ນເຮົາກໍບໍ່ມີຫຍັງຫຼາຍເນາະ ກະກົດເຂົ້າມາບ່ອນພິມເລີຍ ແປ້ນພິມ ເຫັນບໍ່? ມັນກໍຊິມີພາສາລາວ ພາສາໄທ ຕອນນີ້ຍັງບໍ່ມີພາສາລາວແມ່ນບໍ່? ຕໍ່ໄປກໍກົດເຂົ້າບ່ອນນີ້ເດີ ບ່ອນການຕັ້ງຄ່າ ແລ້ວກໍບ່ອນນີ້ມັນຊິມີການວ່າເລືອກພາສາ ເຮົາກໍກົດໝາຍບວກເຂົ້າໄປ ແລ້ວກໍເລື່ອນລົງມາ ເຫັນບໍ່? ເຫັນຄຳວ່າລາວ ເຮົາກໍກົດຖືກເຂົ້າໄປ ແລ້ວກໍກົດກັບ. ພຽງເທົ່ານີ້ ແປ້ນພິມພາສາລາວກໍມີໃຫ້ເຫັນແລ້ວ. ນີ້ ອັນນີ້ກໍຄືພາສາລາວກໍຄືມາແລ້ວ ຕອນທຳອິດຍັງບໍ່ທັນມາແມ່ນບໍ່? ສຳລັບການແນະນຳກໍມີເທົ່ານີ້ເນາະ ໄວ້ຄອມເມັນ ແລ້ວຄລິບໜ້າຊິມາແນະນຳສຳລັບຄຳຖາມ ຫຼືວ່າມີຄວາມຄິດເຫັນອື່ນໆ.